ນີ້ບໍ່ ຫຼືວ່າຈັ່ງໃດ? ຫາກໍເປັນມື້ນີ້. ເຈັບແຮງບໍ່? ໂດຍ. ຄືບໍ່ເມືອຊັ້ນ? ຄືບໍ່ເມືອຫາກິນຫືກກິນຢາ? ມື້ເຊົ້ານີ້ກໍກິນແລ້ວ. ຮະ? ກິນແລ້ວ ກິນນີ້ກໍ. ເຈັບທ້ອງກ່ຽວກັບຜູ້ຍິງນີ້ບໍ່? ໂດຍ. ປະຈຳເດືອນ ຫຼືວ່າຈັ່ງໃດ? ຍັງບໍ່ຮູ້ນີ້ ຍັງບໍ່ທັນໄດ້. ມີເດັກງັດບໍ່? ງັດບໍ່ໄດ້ເອົາມາ. ປົກກະຕິມີແນວງັດບໍ່? ມີ. ອໍ ມີຢູ່ ບໍ່ໄດ້ເອົາມາ. ໂອ້ ຄຳວ່າງັດນີ້ໄດ້ຢູ່. ໂອ້ ເລື່ອງນີ້ຕາເບິ່ງ. ແມ່ນບໍ່? ໂດຍ. ແມ່ນບໍ່? ໂອ້ຍ ມັນກໍແມ່ນ. ອັນນີ້ໂຕພິດເດ້ແຫຼະ ສຳຄັນເລີຍແຫຼະ ກັບອັນນ່າຫົວສີໄຄ. ແລ້ວກໍກ້ອຍ. ກ້ອຍພ້ອມ. ບໍ່ ຍາມນີ້ບໍ່ມີ. ແມ່ນນະ ໂຕນີ້ນະໝາກເລື່ອ ແຈ່ວ ແຈ່ວຫົວສີໄຄ. ທຳອິດນີ້ ເຊົ້ານີ້ນະເປັນແນວນີ້ນະ ແຕ່ວ່າເຊົາ. ໂດຍ. ໂອ້ ມາກິນອີກ ມາກິນອີກ ຢ່າເດີ ຈື່ໄວ້ເດີ. ນີ້ເດ້ ຄືເຈັບທ້ອງກະໂຈະກະໂຈະມາ ພີ່ນ້ອງເອີຍ ບາດນີ້. ນີ້ບາດນີ້ ອໍ ໂຕ ເປັນຈັ່ງໃດພີ່ນ້ອງເອີຍເນາະ. ບ່າວບຸນກະມານາບ່າວໄລມື້ນີ້ເນາະ. ມື້ນີ້ວ່າຊິພາຄອບຄົວໄປນະຄອນພະນົມຢູ່ພີ່ນ້ອງເອີຍເນາະ, ແຕ່ວ່າພຸ້ນແຫຼະ ຄ່ຳໆເນາະ ພໍດີມານີ້ກ່ອນ ມາຫາທັງສາວແຕວ ແລ້ວກະນ້ອງລາວພີ່ນ້ອງເອີຍ. ເປັນຈັ່ງໃດຄືວ່າມາຂຸດກົ້ນມັນນາບ່າວໄລຢູ່ພີ່ນ້ອງເອີຍເນາະ. ແຕ່ວ່າມາບັດເຫັນທັງນ້ອງລາວ ຄືວ່າກົດກະໂຈະກະໂຈະເຂົ້າມາ ເປັນຫຍັງພີ່ນ້ອງເອີຍເນາະ. ເຈັບທ້ອງອີ່ຫຍັງນີ້ ປະຈຳເດືອນບໍ່? ຮ້ອນແດດ ຫຼືວ່າຮ້ອນແດດເນາະ. ອ້າຍ ເອົາ ກ່ອນອື່ນ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ແດດກໍໄຄຢູ່ດອກ ມີຮົ່ມຕົ້ນໝາກແດງຢູ່ພີ່ນ້ອງເອີຍ ມີແຮງແດ່ເນາະ. ເດີພີ່ນ້ອງ ປາກແດກຂ້ອຍນະ. ເປັນຈັ່ງໃດ? ເອົາ ມັນໜາວ ລົມ. ຕື່ນເຊົ້າມາເລືອດກ້ອນໂປໂຄໂລຢູ່ນີ້. ວ່າໄດ້ ເອົ້າ ມັນຊຶມ. ສອດຂີ້ໜ້າຢູ່ບໍ່? ຈັງຫວະ ເລືອດ ເພິ່ນເອົາຂຶ້ນຢູ່ໃຕ້ເດີ ບືນເປັນຂີ້ໜ້າບືນ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍວັນທີ 31 ແລ້ວ ກໍຖືວ່າສະເຫຼີມສະຫຼອງກັນແລ້ວມື້ແລງນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ແຈ້ງໆ ມື້ແລງເດີ. ແຈ້ງ ນອນໄດ໋. ນອນ ເສື້ອໂຕນີ້ ນອນແຈ້ງເນາະ. ໜາວເດ້. ໂດຍ ມັນໜາວ. ວ່າຊິວ່ານີ້ບໍ່ໄດ້ເດ້. ຈັ່ງໃດກໍຕິດຕາມເບິ່ງນຳກັນວ່າຊິໄດ້ຫຼິ້ນໂຮແຊວຢູ່ໃສພີ່ນ້ອງເອີຍເນາະ. ກະວ່າຊິຫຼິ້ນຈັກສອງມື້ສາມຄືນພີ່ນ້ອງເອີຍເນາະ. ຄິດໄວ້ບໍ່? ຄິດໄວ້. ຈັກຊິເປັນຫຼືບໍ່? ຈັກຊິເປັນຫຼືບໍ່? ຫົວຫຼາຍບໍ່ໄດ້ ເຈັບແຕກ ປາກແຕກເນາະ. ຍາກໄດ໋ດຽວນີ້ ບໍ່ຄືແຕ່ກີ້ພີ່ນ້ອງເອີຍເນາະ. ໜຶ່ງມາຮ່າງກາຍບໍ່ໄຫວ. ຕົວນີ້ແຫຼະສຳຄັນ. ສອງມາບໍ່ມີເງິນ ເງິນນີ້ແຫຼະສຳຄັນ. ເງິນບໍ່ຫຼາຍເນາະ ຕົວນີ້ ຊິໄປຫຼິ້ນໃສກິນໃສ ມັນກໍຍາກເດ້. ແມ່ນ ຍາກເນາະ. ທີແລກນີ້ ມື້ນີ້ກໍວ່າຊິພາລູກໄປນະຄອນພະນົມ. ຊິຂ້າມພຸ້ນບໍ່? ແມ່ນ ວ່າຊິຂ້າມພຸ້ນ. ມີງານບໍ່ເຮີ້ຍ? ວ່າມີງານ ທາງບໍ່ຕຽງວ່າ ເອົາ ໄປ ຊວນໄປຫຼິ້ນກໍເລີຍ ແລ້ວ ແລ້ວຂ້ອຍບໍ່ໄດ້ໄປ. ກໍເລີຍໄປເບິ່ງກ່ອນພີ່ນ້ອງເນາະ ວ່າຈະເປັນຈັ່ງໃດ. ກໍເລີຍມາທາງບ່າວໄລເພິ່ນເຮັດເມນູເປັດພີ່ນ້ອງເອີຍເນາະ ຢູ່ເຮືອນພຸ້ນ. ກໍເລີຍເອົາອອກມາເບິ່ງທາງນ້ອງສາວແຕວ ແລ້ວກໍສາວແຕວກ່ອນ ຄືວ່າຖອນມັນນີ້ ລາວແບບໃດ ລາວຈ້າງບໍ່ ຫຼືວ່າຈັ່ງໃດ? ຈັ່ງຫວະ ເນາະ ປັ່ນຂົ້ວຂຽດນ້ອຍ ຄວັນກຸ້ມ. ໂອ້ຍເນາະ ໃຊ່ ເມຍລາວຢູ່ພຸ້ນບໍ່? ພຸ້ນເຈນັ້ນ. ປ້າໂຕ ຂຸດເອົານີ້ເນາະ ຖອນບໍ່ໄດ້. ແມ່ນ ເອົາດິນມັນແຂງເດ້. ມີແຕ່ຫຍ້າເນາະ ມັນລາວປີນີ້ ຂາຍຊິໄດ້ຮອດ 500,000 ຢູ່ບໍ່ບຸນີ້? ວ່າຢູ່ຖືກແລ້ວໃດ໋. ມັນແຫ້ງແຮງແພງຢູ່. ມັນແຫ້ງນະແມ່ນ. ແຕ່ວ່າມັນບໍ່ງາມນີ້ແຫຼ້ວ. ໂອ້ ເນາະ ຢ່າໄປປະໝາດພ້າຂີ້ໝ້ຽງເດີ. ເຫັນວ່າລຳນ້ອຍໆຊີ້ກໍ ຫົວໃຫຍ່ບໍ່? ຈັກ ແມ່ນບໍ່? ໄປເບິ່ງກ່ອນຊະເນາະ. ເອົາດີໄດ໋ ໄປ ຈັ່ງໃດກໍໄປຕວດເຊັກເບິ່ງກ່ອນພີ່ນ້ອງເອີຍເນາະ. ໄປ ໄປເນາະ. ໂອ້ຍ ຈັ່ງໃດ ຄືໄດ້ມາຖອນມັນນີ້. ໂອ້ ບໍ່ໄດ້ມີຄົນນອນບໍ່ດຽວນີ້? ຄືຮ້າງໆເນາະ. ພໍ່ຕູ້ແມ່ຕູ້ລາວເມືອນອນເຮືອນເບິດແລ້ວບໍ່? ເຂົ້າໃນເບິດແລ້ວ. ນີ້ກ້ວຍຕານີເດ້ເນາະ. ກ້ວຍຕານີ. ໂອ້ຍ ຢູ່ເຮືອນຂ້ອຍກໍອອກແລ້ວເດ້. ເຄືອໃຫຍ່ໜຶ່ງ. ໂອ້ ເນາະ. ຈັ່ງໃດ ມັນກໍບໍ່ງາມອີ່ຫຼີເນາະ. ເປັນໃດຄືເຈັບທ້ອງກະໂຈະກະໂຈະອີ່ລະ? ເຈັບທ້ອງ. ໂດຍ ສະບາຍດີ. ເຈັບທ້ອງຫຍັງຫັ້ນນະ? ເຈັບທ້ອງນ້ອຍ. ກົ້ນມັນຫຼາຍນີ້ບໍ່ ຫຼືວ່າຈັ່ງໃດ? ຫາກໍເປັນມື້ນີ້. ເຈັບແຮງບໍ່? ໂດຍ. ຄືບໍ່ເມືອຊັ້ນ? ຄືບໍ່ເມືອຫາກິນຫືກກິນຢາ? ມື້ເຊົ້ານີ້ກໍກິນແລ້ວ. ຮະ? ກິນແລ້ວ ກິນນີ້ກໍ ເຈັບທ້ອງກ່ຽວກັບຜູ້ຍິງນີ້ບໍ່? ໂດຍ. ປະຈຳເດືອນ ຫຼືວ່າຈັ່ງໃດ? ຍັງບໍ່ຮູ້ນີ້ ຍັງບໍ່ທັນໄດ້ເຫັນ. ແຕ່ເກົ່າກໍເຄີຍເຈັບຢູ່ບໍ່ແບບນີ້ນະ? ບໍ່ເຄີຍ. ໂດຍ. ຄືບໍ່ເມືອອັນວ່າກວດເບິ່ງເນາະ? ໄກເຕີບໄດ໋ນີ້ ເມືອນີ້ກໍໄດ້ ໄປເບິ່ງພຸ້ນແຫຼະ ກວດເບິ່ງ. ດຽວນີ້ກໍຍັງເຈັບຢູ່. ຄືບໍ່ກິນຫືກກິນຢາຊະ? ຫື? ຄັນເຈັບແຮງກໍເມືອອັນນັ້ນກ່ອນໄດ້ບໍ່? ເມືອຫາໝໍຫາຫຍັງກ່ອນນະ. ໄປເບິ່ງອັນສຸກສາລາຊິຫຍັງຫັ້ນເດ້ເນາະ. ເຈັບແຮງອີ່ຫຼີບໍ່ໄດ້ເດ້ ຈະໄປຂຸດເດ້ນີ້ນະ. ທີນີ້ນະເຊົາແລ້ວ ເຊົາແລ້ວ ກິນສົ້ມ ກິນອັນນັ້ນ ຕຳຫົວສີໄຄ. ໂອ້ ຕຳອິດລະມັນເຊົາແລ້ວ? ໂດຍ. ແລ້ວມັນຂຶ້ນໃໝ່? ໂດຍ. ກິນສົ້ມຕຳຫົວສີໄຄ? ໂດຍ. ຊິບໍ່ແມ່ນກະເພາະຊັ້ນບໍ່? ຢ່າມັນ ກະເພາະຂຶ້ນ ເປັນກະເພາະ. ໂອ້ ກະເພາະ. ໂດຍ. ອໍ ຢ້ານກ່ຽວກັບກະເພາະອັນນັ້ນນີ້ນະ ເພາະວ່າກິນຫົວສີໄຄນີ້ມັນພິດຢູ່ແລ້ວ ພິດແຮງ. ໂດຍ ເນາະ ເຮັດຈັ່ງໃດ ຈະຊິເມືອຫາໝໍບໍ່ ຫຼືວ່າຈັ່ງໃດ? ຫື? ຖ້າເອື້ອຍເມືອພຸ້ນແຫຼະ. ຖ້າເອື້ອຍເມືອພຸ້ນ? ໂດຍ. ອໍ ຊິເມືອຈັກໂມງ? ເມືອກໍບໍ່ໄຫວແຫຼະ ຍ່າງ. ເຮັດຈັ່ງໃດຊະ ລົດກໍມີຄັນດຽວນີ້ພີ່ນ້ອງເອີຍ. ພາກັນມາກັບບ່າວຕູນກີ້ນີ້ກໍໄດ້. ຄ່ຳພຸ້ນບໍ່ ຫຼືວ່າຈັ່ງໃດບາດນີ້? ຄ່ຳພຸ້ນແຫຼະ ປະມານ 4 ໂມງ. ອັນນີ້ມາຂຸດແບບໃດ? ມາຂຸດຈ້າງລາວບໍ່? ໂດຍ. ລາວຈ້າງມື້ເທົ່າໃດນະ? ສອບໜຶ່ງ 10,000. ສອບໜຶ່ງ 10,000. ອໍ ຈ້າງເປັນສອບ. ໂດຍ. ມັນງັດເອົາບໍ່ໄດ້ບໍ່? ດິນມັນແຂງ. ດິນມັນແຂງ. ໂດຍ. ຖ້າວ່າຊິບໍ່ກົນຂຸດເອົາແບບນີ້ມັນບໍ່ໄດ້ພີ່ນ້ອງເອີຍເນາະ. ຊິຈ້າງແພງກໍຄືຮູ້ແຫຼະ ລາຄາມັນຖືກໆ ພີ່ນ້ອງເອີຍ ຊ່ອຍຕ່າງຊ່ອຍກັນ. ຊັ້ນກໍມີແຕ່ນອນພັກຫັ້ນແຫຼະເດີ. ໂດຍ. ອັນນີ້ມັນຢູ່ນາເດ້ ບໍ່ແມ່ນຢູ່ອັນນັ້ນເດ້ນີ້ນະ ຢູ່ນາເນາະ. ຄືບໍ່ຕົ້ມນ້ຳອຸ່ນກິນລອງເບິ່ງຊະ? ຢາລືມເອົາມາ. ປົກກະຕິກໍກິນຢາຢູ່ບໍ່? ໂດຍ ກິນຢາດີກະເພາະ. ກິນລະດີ ອັນນີ້ບໍ່ໄດ້ຖືມາ. ຄືເຈົ້ານະເປັນກະເພາະ ເຄີຍເຈັບ ເຄີຍເຈັບແບບນີ້ບໍ່? ໂດຍ. ອໍ ຄືເອົາງ່າຍໆ ບໍ່ໄດ້ກ່ຽວກັບໂຕອື່ນ ກ່ຽວກັບໂຕກະເພາະອັນນີ້ເນາະ. ໂດຍ. ອໍ ຖືວ່າຖ້າກິນຢາໂຕນັ້ນລົງໄປນະເຊົາບໍ່? ໂດຍ. ອໍ ແຕ່ວ່າມີຢູ່. ມີ. ແຕ່ວ່າຢູ່ເຮືອນ. ໂດຍ. ເຮັດຈັ່ງໃດຊະເນາະ ຢາໄປຢູ່ເຮືອນ ຖ້າຊິເມືອກໍບໍ່ໄດ້ລະບາດນີ້ເນາະ ໄກເຕີບ. ບໍ່ມີລົດເລີຍບໍ່? ບໍ່ມີ. ລົດບໍ່ໄດ້ກໍຢູ່ເຮືອນເນາະ. ໂດຍ. ຢູ່ນາຢູ່ຫຍັງກໍໄກເຕີບ. ນອນພັກຈັກໜ່ອຍນີ້ເຊົາຢູ່ບໍ່? ຄິດວ່າ ຫື? ບໍ່. ຕະກີ້ນະເຈັບຕອນໃດຕະກີ້ນະ? ເຈັບໃນທ້ອງຫັ້ນແຫຼະ. ຕອນເຊົ້າບໍ່? ໂດຍ. ແລ້ວມັນເຊົາແລ້ວ? ໂດຍ. ແລ້ວເຈົ້າໄປກິນສົ້ມ? ໂດຍ. ເຈົ້າກໍບໍ່ໜ້າກິນເດ້ເນາະ ມັນຜິດຢູ່ແລ້ວ ຮູ້ວ່າຕົວເອງເຈັບທ້ອງ ມັນກະເຈັບແຮງແຫຼະ. ເອົາ ມີແຕ່ນອນພັກກ່ອນເດີ. ໂດຍ. ຈັ່ງໃດຊັ້ນເນາະ ກິນຫຍັງກໍຍາກແລ້ວແບບກະເພາະ ກະເພາະລຳໄສ້ບໍ່ ຫຼືວ່າຈັ່ງໃດ ອັກເສບບໍ່ ມັນເປັນອັກເສບບໍ່? ບໍ່. ໂອ້ຍເນາະ ເອົາ ມີແຕ່ເຈົ້ານອນພັກຜ່ອນກ່ອນເດີ. ໂດຍ. ພັກຜ່ອນກ່ອນ ດຽວໄປອັນຖາມທາງສາວແຕວກ່ອນ ພີ່ນ້ອງເອີຍເນາະ. ພັກກ່ອນ ພັກກ່ອນເນາະ ຄຳວ່ານັ້ນກໍເມືອ ເມືອເນາະ. ຊິເມືອກໍຈັກຊິເມືອແນວໃດນີ້ ຍ່າງບໍ່ຮອດຕິ. ໄກເຕີບ. ໂອ້ຍເນາະ ໂອ້ຍ ຫົວມັນເນາະ ກໍນ້ອຍໆເດ້ ພີ່ນ້ອງເອີຍ ຂຸດເອົາແບບນີ້ເນາະ. ໂອ້ຍ ຊິໄດ້ຈັກພັນເດນີ້ ພີ່ນ້ອງເອີຍ. ມັນນ້ອຍໆນີ້ເນາະ. ໂອ້ ມັນຊິເປັນຕາໄດ້ງ່າຍຢູ່ບໍ່? ຮະ ສະບາຍດີ ສະບາຍດີ. ເປັນຕາໄດ້ງ່າຍຢູ່ບໍ່? ກະງ່າຍຢູ່. ໄປຮອດເຮືອນບໍ່ເຫັນບໍ່? ບໍ່ ບໍ່ເຫັນແລ້ວ ໄດ້ຍິນວ່າຢູ່ນີ້ ປ່ານີ້ແລ້ວ ນີ້ຢູ່ປ່າແລ້ວ. ໂດຍ. ອໍ ຫາເງິນໃຫ້ຊິໃຊ້ກ່ອນ. ໂດຍ. ຢ້ານໄປດອງມື້ອື່ນຊິໄຫ້ ຢາກກິນຂະໜົມ. ແມ່ນແທ້ ງານດອງຫຼາຍຊ້ຳ. ໂດຍ. ໄປງານດອງແມ່ເຖົ້າ. ບໍ່? ມັນງັດນີ້ບໍ່ໄດ້ຕິ? ຮະ ງັດຂຶ້ນນີ້ບໍ່ໄດ້ບໍ່? ບໍ່ມີເຫຼັກງັດບໍ່? ງັດບໍ່ໄດ້ມາ. ປົກກະຕິມີແນວງັດບໍ່? ມີ. ອໍ ມີຢູ່ ບໍ່ໄດ້ເອົາມາ. ໂອ້ ຄຳວ່າງັດນີ້ໄດ້ຢູ່. ໂອ້ ບໍ່ໄດ້ດອກເນາະ. ນ້ອງເຈົ້າລາວເປັນຫຍັງ? ລາວເຈັບກະເພາະຊື່ບໍ່? ເຈັບທ້ອງ. ເຈັບທ້ອງກະເພາະນີ້ບໍ່ ຫຼືວ່າແນວໃດ? ກະບໍ່ຮູ້ນຳເພິ່ນ. ຫຶ ລາວຄືວ່າລາວເຈັບກະເພາະ ວ່າເຄີຍເຈັບຢູ່ເນາະ. ມາແລ້ວ. ຫຶ ໄປເຂົ້າຮົ່ມ. ເຂົ້າຮົ່ມເລີຍໄປ. ເຂົ້າຮົ່ມກ່ອນ. ເຂົ້າຮົ່ມ ເຂົ້າຮົ່ມເນາະ. ໄກ່ກິນກະຊາງງົວ. ບໍ່? ຍັງຫຼາຍເຕີບບໍ່ມັນນີ້ນະ? ຫຼາຍຢູ່. ຍັງຮອດໃສ ຮອດໃສ? ທົ່ວໝົດ ມາ ມາ. ແຕ່ຊິຂຸດແບບນີ້ຕະຫຼອດເລີຍບໍ່ນີ້ນະ? ໂດຍ. ໂຕ ຈັ່ງຊີ້ແຫຼະ. ຂຸດແບບນີ້ຕະຫຼອດເລີຍເນາະ. ສູ້ໄປຈັ່ງຊີ້ແຫຼະ. ໂດຍ. ໃສຄືວ່າເປີດຮ້ານຄ້ານີ້ ບໍ່ໄດ້ຂາຍບໍ່ຊະ? ບໍ່ມີທຶນຈ້ຳ. ຮະ? ຂາຍໄດ້ເອົາໄປຊື້ເຂົ້າ. ຂາຍໄດ້ແລ້ວໄປຊື້ເຂົ້າເບິດບາດນີ້. ໂດຍ. ທຶນບໍ່ມີ. ໂດຍ. ຕາຍ. ໄດ້ເຊົາແລ້ວ. ໄດ້ເຊົາແລ້ວ. ຍັງມີຢູ່ ແຕ່ບໍ່ຫຼາຍ. ເວົ້າງ່າຍ ຂາຍເອົາ ບໍ່ມີທຶນ ບໍ່ມີຕົ້ນຊ້ຳບາດນີ້. ໂດຍ. ໂອ້ ໂອ້ ຂາຍບໍ່ມີໝູນນີ້ກໍຈົບແລ້ວແຫຼະ ຂາຍຂອງພວກນີ້. ໂດຍ. ມັນຕ້ອງມີທັງ ຄັນວ່າເຮົາບໍ່ຊື້ເຂົ້າຫັ້ນມີ. ເຂົ້າກໍໝົດລ້ານປາຍແລ້ວ. ໂດຍ. ໄດ້ຈັກສອບແລ້ວມື້ນີ້ນະ? ບໍ່ໄດ້ໃສ່ກະສອບ. ໃສ່ແບບໃດຊະ? ຮະ? ໃຫ້ເຈົ້າຂຸດແຕ່ໃສ ແຕ່ໃສຊະ? ຂຸດຢູ່ພຸ້ນ. ແມ່ນບໍ່ເລີຍບໍ່ແຖວນີ້? ມື້ນີ້ບໍ່ເລີຍບໍ່? ບໍ່ ວານຂຸດຢູ່ພຸ້ນ ບ່ອນເມຍບໍ່ໄລ່ພຸ້ນ. ມາຂຸດຈັກມື້ແລ້ວນີ້? ມື້ນີ້ຂຸດຢູ່ພຸ້ນ. ຂຸດຈັກມື້ລະ? ສອງມື້. ສອງມື້ແລ້ວ. ຂຸດມື້ຊືນນີ້ ວານນີ້ໄປຊື້ຄົກ. ອໍ ຊິໃສ່ເຮັດຄົກແມ່ເຖົ້າແຕກ. ບໍ່? ນຳເຮືອນກໍບໍ່ມີແນ່. ວານນີ້ໝົດ 300,000. ໂດຍ. ໃຫ້ລູກຊາຍ 50 ພັນ. ນັ້ນກໍເຮິງໆໃຫ້ເທື່ອໜຶ່ງ. ໄປເຂົ້າຮົ່ມ. ໄປເຂົ້າຮົ່ມກ່ອນ ພັກກ່ອນຈ້ະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ອັນນີ້ຂອງນ້ອງເຈົ້າບໍ່ ໂຕນີ້ນະ? ໂຕນີ້ນະ. ຮະ? ນຳກັນບໍ່? ບໍ່ ເພິ່ນຂຸດ ເຮົາຂຸດໄປນະ. ຄຳວ່ານ້ອງເຈົ້າເຈັບທ້ອງກໍຄືບໍ່ພາກັນເມືອກ່ອນຊະເນາະ? ເມື່ອກີ້ນີ້ເຫັນເຂົ້າແລ້ວກໍມາຂຸດ. ຮະ? ເມື່ອກີ້ນີ້ເຫັນດີແລ້ວກໍເອົາມາຂຸດອີກ. ນັ່ງອັນນັ້ນນະ ເຊົາແລ້ວບໍ່ ທຳອິດນະ? ຈຸກເນາະ. ເຈັບທ້ອງແລ້ວກໍພັກຜ່ອນເທົ່ານັ້ນແຫຼະເຮີ້ຍ. ກະເຈາະ ກະເຈາະຢູ່. ບໍ່ໄຫວເດ້ ເຫັນວ່າກໍເຈັບທ້ອງ ເຈັບທ້ອງກະເພາະ. ມັນຕົ້ນເດີຂອງເຮົານະ. ມັນແກ້ວ. ເຈົ້າຈ້ອຍເອີຍ. ນີ້ໆ ເອົາ ສະບາຍດີເດີເຈ້. ໂດຍ ໂດຍ ເອົາ ບໍ່ໄດ້ຂາຍເຄື່ອງບໍ່? ໂດຍ ໂດຍ. ບໍ່ມີທຶນ. ເຍາະກ່ອນ. ບໍ່ມີທຶນວ່າຊັ້ນ. ຂາຍໄດ້ໄປຊື້ເຂົ້າ. ຂາຍໄດ້ໄປຊື້ເຂົ້າ. ໂດຍ. ໂອ້ຍເນາະ ກົນມັນກ່ອນວ່າຊັ້ນຊະ. ໂດຍ. ຫາເງິນກ່ອນ ມື້ອື່ນໄປດອງແມ່ເຖົ້າ. ຈັ່ງໃດຊະເນາະ. ນອນພັກຜ່ອນນັ້ນແຫຼະ ແບ່ງກັນເດີ ກິນ ກິນຮອງທ້ອງ. ມາແມ່ ເອົາບ່ວງຕັກໃຫ້. ພາກັນມາກົ້ນແຕ່ເຊົ້າພຸ້ນຕິ. ໂດຍ. ໂອ້ ມື້ນີ້ມາແຕ່ເຊົ້ານີ້. ເຮຍໄລເພິ່ນໃຫ້ແບບໃດນະ? 30 ພັນ 30 ພັນ. 30 ພັນ. ອູ້ຢູ່ພື້ນບໍ່? ເພິ່ນເປັນກະສອບ. ຮະ? ກໍນັ່ງພື້ນ ນັ່ງພຸ້ນບໍ່? ນັ່ງໃສກໍນັ່ງໄດ້ ນອນໂລດແລ້ວ ພັກຜ່ອນໂລດແຫຼະ. ນອນໂລດ. ໃຫ້ເພິ່ນນອນຊະ ເຈັບທ້ອງໄດ້ຊະເນາະ ເນາະ. ໂລກກະເພາະນີ້ອັນຕະລາຍຢູ່ເດ້ ພີ່ນ້ອງເອີຍ ກໍໄດ້ເຈັບ. ອັນນັ້ນທຳອິດນະເຊົາແລ້ວ. ແລ້ວໄປກິນຕຳອັນໝາກເດື່ອນີ້ ຕຳເບິ່ງນີ້. ແມ່ນບໍ່? ໂດຍ. ແມ່ນບໍ່? ໂອ້ຍ ມັນກໍແມ່ນ. ອັນນີ້ໂຕພິດເດ້ແຫຼະ ສຳຄັນເລີຍແຫຼະ ກັບອັນຫົວສີໄຄ. ແລ້ວກໍກ້ອຍ. ກ້ອຍພ້ອມ. ບໍ່ ຍາມນີ້ບໍ່ມີ. ແມ່ນນະ ໂຕນີ້ນະໝາກເດື່ອ ແຈ່ວ ແຈ່ວຫົວສີໄຄ. ທຳອິດນີ້ ເຊົ້ານີ້ນະເປັນແນວນີ້ນະ ແຕ່ວ່າເຊົາ. ໂດຍ. ໂອ້ ມາກິນອີກ ມາກິນອີກ ຢ່າເດີ ຈື່ໄວ້ເດີ. ເຈັບບໍ່ຄັກ ເຈັບອີ່ຫຼີໃດ໋ ຂະໜາດບໍ່ເປັນກະເພາະກໍຍັງເຈັບໄດ໋ພວກນີ້ນະ. ໂອ້ຍ ອອກຮ້ອນຄືກັນເນາະ ບໍ່ບຸນ. ໂອ້ຍ ເນາະ. ເອົາບ່ວງໃຫ້ ພັກຜ່ອນ ພັກຜ່ອນ ກິນໂລດເດີ ມັນຊິລະລາຍອັນນັ້ນນະ. ກະແລັມກັນຫຍັງ ມີຂະໜົມປັງນຳນີ້ ເນາະ. ກິນໂລດນ້ອງເອີຍ ຮອງທ້ອງໄວ້ນຳ. ຊິເມືອກິນຢາກ່ອນບໍ່? ສະຄືເອົາລົດເມືອກິນຢາກ່ອນນີ້. ຢາກິນແລ້ວ. ຮະ ກິນແລ້ວບໍ່? ກິນແລ້ວເດ້ນະ ບໍ່ບຸນ. ອໍ ຢາແອນຕາຊິນບໍ່? ຂ້ອຍກໍບໍ່ມີຢາອີ່ຫຍັງຈັກຢ່າງເລີຍເດ້ ຂ້ອຍກໍໄດ້. ຮອງທ້ອງໂລດ ກິນໂລດ. ເພື່ອມັນເຢັນໆໃນທ້ອງນັ້ນນະ. ກິນໂລດ ນີ້ໆ ກໍໄຄແດ່ເດ້ນີ້ເນາະ. ກິນນີ້ຄົດກະເຈາະກະເຈາະເຂົ້າ. ເນາະ ມາຄືນັ່ງກະຈູດຢູ່. ນະ ດຽວກໍດີຂຶ້ນລະ. ຢ່າໄປກິນມັນແຫຼະ ຂອງແນວນີ້ເດ້. ແຕ່ອັນນີ້ຍັງໂຕດີເດ້ນີ້. ນີ້ ອົດເອົານະ ຄືບຸນເວົ້ານະ. ໝາກເດື່ອ. ເບິ່ງ ດຽວຂ້ອຍໄປຖາມເບິ່ງເຈ້ເພິ່ນກ່ອນເດີ ເດີ. ຖາມເບິ່ງເຈ້ເພິ່ນກ່ອນ ດຽວ ໂດຍ ຈັ່ງຊິກັບມາພີ່ນ້ອງເອີຍ. ພຸ້ນແຫຼະ ເນາະ ເມືອດຽວຂ້ອຍຊິ ພຸ້ນແຫຼະ ອາໄສເຮຍເພິ່ນນະ. ເຖົ້າແກ່ສວນມັນເດ້ນີ້. ເຮຍໄລບໍ່? ເຮຍໄລ. ແຕ່ວ່າຂາຍຈັກກິໂລຈັກລ້ານນີ້ນະ ຮອດບໍ່ 5 ລ້ານນີ້. ມາເບິ່ງພີ່ນ້ອງເອີຍ ຫາທາງເມຍວ່າໄລກ່ອນ ເປັນຈັ່ງໃດເນາະ. ຂຸດມັນຕຸຍຕຸຍຢູ່ພີ່ນ້ອງເອີຍເນາະ. ມັນບັດບໍ່ເປັນລາຄາ ບັດກົນຍາກຊ້ຳບາດນີ້. ເອົາເນາະ ກໍຢູ່ນາ ພໍດີທາງສາວແຕວເພິ່ນມາຂຸດມັນຊອຍນີ້ແຫຼະ. ທາງບໍ່ໄລກໍຕ່າງຫາແຫຼະພີ່ນ້ອງເອີຍເນາະ ຕ່າງຫາພໍໄດ້ມາກົນມາຖອນຊອຍ ເພາະວ່າຖ້າຊິຈ້າງແບບນັ້ນມັນກໍ ໂອ້ຍ ພີ່ນ້ອງເອີຍເນາະ ມັນບໍ່ໄດ້ເປັນລາຄາຄືນັ້ນດຽວນີ້ ຖອນມັນບໍ່ຂຶ້ນເນາະ. ມາ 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 ເປັນຈັ່ງໃດ ຮ່ອງເກົ່າບໍ່ ຫຼືວ່າຈັ່ງໃດ ມັນຄືບໍ່ຂຶ້ນ? ຂຸດໃຫ້ກວ່າຫາ ເອີ ເຈ້ ບໍ່ ສະບາຍດີເນາະ. ຫາຂຽດບໍ່? ຫາຂຽດບໍ່? ຮະ? ວ່ານີ້ແຫຼະ. ໂອ້ຍ ຂ້າລຳບາກປານນີ້ກໍຢ່າປູກເດີປີໜ້ານີ້ເດີ. ເອົາ ບໍ່ປູກ ເອົາເງິນໃຊ້. ຮະ? ບໍ່ປູກແລ້ວຫາມາແຕ່ໃສ? ເອົ້າ ບໍ່ມີກໍ ເຮັດໄດ້ໃດ? ນອນເວັນ. ໂອ້ ເຮັດໄດ້ຊະເນາະ ພວກນີ້ ຂຸດຍາກ ໄປບໍ່ໄດ້ນະ ລຳບາກປານນີ້. ມັນກໍບໍ່ລຳບາກ ອາຊີບເຮົາເນາະ. ແມ່ນບໍ່? ແມ່ນ. ແຕ່ລະປີກໍແບບນີ້ບໍ່? ໂດຍ. ຂຸດເອົາແບບນີ້? ໂດຍ. ບໍ່ວ່າ ມັນງັດ ມັນມັດ ງັດບໍ່ຂຶ້ນ ມັນດິນມັນອັນນີ້ ແຂງ ງັດບໍ່ໄດ້ຄືເຂົາ. ບັດທີນີ້ແຫຼະ ມີແຕ່ຫຍ້າແຮງຄັກໆເດີ. ອັນນີ້ນະ ມັນເປັນຮ່ອງເກົ່າບໍ່ ຫຼືວ່າຈັ່ງໃດ? ໂດຍ. ບໍ່ໄດ້ອັນໄຖຊ້ຳ? ໄຖ ແຕ່ວ່າເຮົາໄຖແບບໄຖທົບເລີຍເດ້ ເຮົາແບບບໍ່ໄດ້ແບບຍົກຮ່ອງເຂົານະ ແບບໄຖແບບອັນນັ້ນ ໄຖທົບອັນຮ່ອງເກົ່າຫັ້ນນະ. ເວົ້າງ່າຍ ຖົມເລີຍ ໄຖຖົມຮ່ອງເກົ່າ. ໂດຍ. ຈັ່ງພໍນະ ຈັ່ງໄດ້ຂຸດເອົາ. ເຖິງໄຖກໍບໍ່ໄດ້ອັນນັ້ນເດ້. ບໍ່ໄດ້ບໍ່? ງັດຂຶ້ນບໍ່ໄດ້ຄືເກົ່າ. ປີທີ່ແລ້ວກໍແບບນີ້ຕິ? ແຕ່ລະປີກໍແນວນີ້ແຫຼະ. ໂອ້ ເລັມເອົາແຕ່ລະຫົວນີ້ແຫຼະ. ເວົ້າ ຄິດຢູ່. ຮະ? ຄິດຢູ່ວ່າບໍ່ເຮັດ. ຄິດຢູ່ບໍ່? ຄິດໄປຄິດມາ ເອົ້າ ຄັນບໍ່ເຮັດຊິກິນໝ່ອງໃດ? ເຮົາກໍບໍ່ມີແນວເຮັດເນາະ. ມີແນວເຮັດເນາະ. ເຮັດໄປ. ອັນນີ້ໄດ້ຂາຍຈັກງວດແລ້ວນີ້ນະ? ໄດ້ງວດດຽວ. ງວດໜຶ່ງເທົ່າໃດ? ພໍໄດ້ໃຊ້. ງວດກີ້ນີ້ເບິດເທົ່າໃດ? ໄດ້ເທົ່າໃດ? ໄດ້ 8 ແສນ. 8 ແສນ. ປະມານ 10 ສອບເດ້ ເຮົາບໍ່ໄດ້ແບບເອົາໄວ້. ໄວ້ຫັ້ນແຫຼະ ພໍໄດ້ໃຊ້ໄປລະມື້ ຊື້ປາແດກແປ້ງນົວນີ້ແຫຼະ. ໄດ້ 8 ແສນ ພີ່ນ້ອງເອີຍ ໃນຫົວມັນເພິ່ນນະເນາະ ຂຸດເອົາຈ້ອຍໆຢູ່. ກິນໄດ້ຊະ ເພື່ອຊິເບິດເນາະ. ໂດຍ. ຂຸດແລ້ວວັນນີ້ຕ້ອງໄປຜ່ານອີກເດ້ເນາະ. ໂດຍ. ໄປ ປາໂຕ ຕ້ອງຫາຂຸດແບບນີ້ແມ່ນເບິດເລີຍ. ມັນຍັງຫຼາຍຂັ້ນຕອນຢູ່ ເພື່ອຊິໄດ້. ໂອ້ ແມ່ນເບິດເລີຍບໍ່ແຖວປ່າຫຍ້ານະ? ໂດຍ. ຍັງຢູ່ບໍ່ນັ້ນກໍໄດ້? ຍັງບໍ່ໄດ້ຂຸດຈັກເທື່ອ. ປາ ເບິດອັນເດືອນ 4 ເດືອນ 5 ຄິດວ່າຊິເບິດຢູ່ບໍ່ນີ້? ຈັ່ງວ່າ ຄິດວ່າຊິບໍ່ໝົດ ຄັນຂຸດແບບນີ້. ຮະ? ບໍ່ໝົດດອກ ເບິ່ງກ່ອນ. ຖ້າຂຸດແບບນີ້ ເດືອນ 4 ເດືອນ 5 ກໍບໍ່ແລ້ວ. ບໍ່ແລ້ວ. ມາ ເອົາລົດໄຖມາໄຖເອົາລົດບໍ່ໄດ້ບໍ່? ໃຜໄຖ? ຮະ? ໃຜຊິໄຖ? ເອົ້າ ໃຜກໍໄຖໂລດແຫຼະ ບໍ່ໄດ້ບໍ່ ລົດໄຖນີ້ແລ້ວ? ບໍ່ໄດ້ດອກ. ບໍ່ໄດ້ບໍ່? ມັນກໍຊິປາດຫົວມັນໄປເນາະ. ເຮົາກໍຊິບໍ່ໄດ້ອີກ. ກໍຊິວ່າ ມັນກໍຊິບໍ່ໄດ້. ອັນນີ້ໃຫ້ສາວແຕວເພິ່ນມາຊ່ອຍຂຸດນຳ. ໂດຍ. ໃຫ້ລາວສອບ 10 ພັນ. ໂດຍ. ໂອ້ ມັນກໍໄປເບິດໃນຫັ້ນອີກບາດນີ້. ເວົ້າງ່າຍ ຕ່າງຫາຂຸດອອກໄດ້ເນາະ. ໂດຍ. ໄດ້ກໍຢ່າມັນ. ບໍ່ໄດ້ກໍຢ່ານະ ຂໍແຕ່ວ່າໄດ້ຂຸດອອກ. ໄດ້ມີໝູ່ມີຄູ່ເວົ້າ ໄດ້ມີໝູ່ມີຄູ່ຂຸດຖອນນຳກັນ. ໂດຍ. ອັນນີ້ເຮົາຂາຍດິບໂດຍເປັນຫຍັງຈ້ະ? ກໍໄດ້ຄືກັນ ແຕ່ວ່າຂາຍດິບນີ້ໂລລະ 900. ໂລລະ 900. ໂດຍ. ເອົ້າ ຖືກກວ່າຢູ່ພຸ້ນເດ້ ຢູ່ເຊໂປນຍັງໂລ 1200 ຢູ່ເດ້. ແມ່ນບໍ່? 1200. ນີ້ 900 ຄັນຂາຍມັນເປັນຫົວແລ້ວມັນດິບ. ແບບຄັນມັນແຫ້ງນັ້ນໂລລະ 3000 ປາຍ. ມັນແຫ້ງ. ຢູ່ພຸ້ນຍັງຖືກກວ່າ. ມັນວ່າແລ້ວເພື່ອຊິໄດ້. ອັນນີ້ຖ້າວ່າເຮົາຖອນຊ່ວງທີ່ວ່າເດືອນ 11 ນີ້ໄດ້ບໍ່? ບໍ່ໄດ້ແລ້ວ ມັນຊິບໍ່ເປັນຫົວເຕັມທີ່. ມັນຊ່ວງນີ້ແຫຼະ ຂະໜາດນີ້ກໍຍັງບໍ່ເຕັມຫົວເລີຍ. ມັນຍັງນ້ອຍໆ. ແຕ່ລະປີກໍນ້ອຍຊິບໍ່ຫົວມັນນີ້? ບໍ່ ປີແລກໆ ປີທີ່ວ່າຂ້ອຍເຮັດແລກໆ ຫົວໃຫຍ່. ແລ້ວເຮົາກໍເອົາແບບຫຍ້າມັນໄດ້ນີ້ ອັນນີ້ແບບມີແຕ່ຫຍ້າ. ບໍ່ໄດ້ແລ້ວ. ບໍ່ໄດ້. ໂອ້ 2-3 ປີຜ່ານມາກໍໄດ້ຢູ່. ປີນີ້ຈັກຊິໄດ້ສ່ຳໃດລະ. ຕາຍເນາະ ຂຸຍເອົາຄືຫາໝາກຂີ້ຫອຍນີ້ພີ່ນ້ອງເອີຍ. ກົ້ນມັນໄດ໋ນີ້ນະ. ກົ້ນມັນ ແຕ່ວ່າລຸ້ນສຽມຂຸດເອົາເນາະ. ຢູ່ແຖວເຂດອື່ນເພິ່ນໃຊ້ງັດຕຸຍໆເອົາເນາະ. ມັນເປັນດິນອັນວ່າປະເພດດິນຄ້າຍໆດິນໂພນເນາະ. ມັນບໍ່ແມ່ນດິນແດງ ຖ້າດິນແດງຄືຢູ່ເຂດແຖວພູເຂົາເຊໂປນນະ ມັນຊິງັດຂຶ້ນງ່າຍ ຕົວນັ້ນມັນຊິພົງເດ້. ອັນນັ້ນເນາະ. ອັນນີ້ຂະໜາດຂຸດປານນີ້ຍັງບໍ່ຢາກຂຶ້ນຢູ່ເນາະ. ບໍ່ຂຶ້ນ. ໂອ້ ແລ້ວກໍຫົວນ້ອຍພ້ອມເນາະ ຂຸດເມື່ອຍແລ້ວກໍຫົວໃຫຍ່ກໍຢູ່ດອກ. ໂອ້ຍເນາະ ຕາອີ່ຕົນເນາະພີ່ນ້ອງເອີຍ. ໂອ້ຍ ຕາຍ. ຂຸດແມ່ນບໍ່ເລີຍ ຍັງຢູ່ໃນປ່າພຸ້ນ. ຈັບປັ້ນຈູຢູ່ຊຸມື້ນີ້ກໍໄດ້. ຮະ? ເຮັດໄດ້ໃດ ເພື່ອຊິໄດ້ແຕ່ລະຫົວ. ເອີຍເນາະ ໂອ້ ກອງໄວ້ນະ ທັນໄດ້ສີນອີກເດ້ຫະ ຍັງຊິສີນ ແລ້ວກໍເກັບໃສ່ກະສອບໄປຝາກອີກບາດນີ້ເນາະ. ຫາກໍເລີ່ມຂຸດຈັກມື້ອັນນີ້ນະ ເບິດນີ້? ໄດ້ 10 ປາຍມື້. 10 ປາຍມື້ຫາກໍໄດ້ຊ່ຳນີ້. ໂດຍ. ກໍເພື່ອໄດ້ຂຸດເບິດນີ້ກໍຊິປະມານ 4 ເດືອນ 5 ເດືອນເນາະ. ໂດຍ. ຈັ່ງຊິເບິດ ແມ່ນບໍ່ເລີຍເທິງພຸ້ນນະ? ໂດຍ. ຫົກແມ່ນໝົດ ແຕ່ວ່າມັນຫົກ ມັນກໍເລີຍໝ່ອງໃດເປັນມັນເບິດເລີຍ. ໄຟຈູດກ່ອນບໍ່ໄດ້ບໍ່? ມັນຍັງບໍ່ທັນຫາວເດ້. ບໍ່ ບໍ່ໄດ້. ເພາະວ່ານັ້ນຈູດເອົາກໍໄດ້ເນາະ. ໂດຍ. ລຳ ເຮົາຕັດແລ້ວ ຕັດແລ້ວເອົາລົງແລ້ວມັນຫາວ ເຮົາຈູດໄປເລີຍ. ມັນຍັງບໍ່ທັນຕັດເລີຍ. ໂດຍ ຕາຍຄັກແບບນີ້ເນາະ. ບໍ່ໄດ້ດອກ. ໂອ້ຍ ເອົາ ສູ້ໆເນາະ ເຮັດໄດ້ດີກວ່າບໍ່ມີເຮັດ. ເຮົາກໍເວົ້າໄປຊື່ດອກວ່າໃຫ້ລາວຢ່າເຮັດ ແຕ່ເຮົາກໍບໍ່ມີແນວເຮັດຄືກັນ. ມີແຕ່ບໍ່ມີວຽກເຮັດ. ຄັນບໍ່ເຮັດແລ້ວບໍ່ໄດ້ມີເດ້ເນາະ. ແມ່ນແຫຼະ ບໍ່ມີເດ້ພີ່ນ້ອງເອີຍ. ເຮັດຈັ່ງໃດກໍຍັງບໍ່ມີເລີຍ. ຫົວກໍບໍ່ມີເນາະ. ພັກກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ທາງນັ້ນຄືຫຍັງ ຄືວ່າເຈັບທ້ອງອ່ອຍໆຢູ່? ເຈັບທ້ອງກິນສົ້ມບໍ່? ບໍ່ເຈັບທ້ອງເນາະ ຈັກເພິ່ນເປັນຫຍັງ. ວ່າ ເວົ້າໄດ້ບໍ່? ຮະ? ຮອບເດືອນເພິ່ນຊິມາ ເພິ່ນກໍເລີຍເຈັບ. ອ້າວ ຖາມເພິ່ນຄືວ່າບໍ່ແມ່ນປະຈຳເດືອນຊັ້ນ? ອໍ ເປັນໂລກຂອງຜູ້ຍິງເນາະ. ຫາກແຕ່ເກົ່າເຈັບແບບນີ້ກໍມີແຕ່ປະຈຳເດືອນແຫຼະ. ແມ່ນ ແຕ່ຂ້ອຍກໍເຄີຍເປັນອັນເດ້ ຢູ່ວ່າແບບນັ້ນ. ເພາະວ່າບາງຄົນນະ ບາງຄົນເປັນປະຈຳເດືອນນີ້ເຈັບແຮງອີ່ຫຼີເດ້. ໂດຍ. ຊາເຫັນເມຍບ່າວບຸນຕະກີ້ເຈັບ ເຈັບອີ່ຫຼີ. ເຈັບ. ຈົນຍ່າງບໍ່ໄດ້. ຕອນນີ້ສະບາຍແລ້ວ ລາວບໍ່ໄດ້ເປັນ. ເອົາເນາະ. ບໍ່ຮູ້ດອກ. ໂດຍ. ເຈັບຮອບເດືອນຫັ້ນແຫຼະເນາະ ແຕ່ວ່າເພິ່ນອາດຈະບໍ່ກ້າເວົ້າເນາະ. ໂດຍ. ຫຼືວ່າກະເພາະເຂົາວ່າ ເປັນຜູ້ຊາຍຜູ້ສາວເນາະ. ເຂົາກໍຊິບໍ່ກ້າ. ໂດຍ. ປົກກະຕິເພິ່ນແຫຼະ. ໂດຍ. ກໍບໍ່ເປັນຫຍັງເນາະ ບໍ່ເຖິງຂັ້ນວ່າໄດ້ໄປຫາໝໍເນາະ. ໂດຍ. ກິນຢາເອົາກໍເຊົາ. ໂດຍ. ດຽວ FC ເພິ່ນຈະວ່າ ຄືບໍ່ພານ້ອງເພິ່ນໄປຫາໝໍນະ ພີ່ນ້ອງເອີຍ. ເຮົາຕ້ອງເຂົ້າໃຈເດີວ່າບາງຄັ້ງເນາະ ເພິ່ນຊິບໍ່ກ້າຕອບເຮົາເນາະ. ໂດຍ. ວ່າຮອບເດືອນມາ. ໂດຍ. ຫຼືວ່າກະເພາະຊີ້ນະ. ໄປຫາໝໍ ອ້າວ ຮອບເດືອນເຈົ້າຊິມາ. ມີແຕ່ເອົາຢາແກ້ປວດໃຫ້ກິນນະ ພີ່ນ້ອງເອີຍ ເນາະ. ເຊົາດອກ. ແກ້ປວດກໍເຊົາລະເນາະ. ໄປໃສເມືອ ກິນເລືອດແປງເປັດພຸ້ນແລ້ວ. ເມືອບໍ່ໄດ້ດອກ. ບໍ່ເມືອບໍ່? ບໍ່ເມືອ. ເມືອນີ້ຊິ ງົວຊິເຂົ້າກິນມັນໃນຖວກກຸດນີ້. ເອົ້າ. ຄັນວ່າບໍ່ຂົນມັນເມືອກ່ອນ. ໂດຍ. ໄປໆ ເອົາ ມານີ້ບໍ່ເຫັນເລີຍເດ້ນີ້. ກິນໝົດເລີຍ. ໂດຍ. ງົວກໍກິນມັນເນາະ. ໂອ້ ໜັກ ຂອງເພິ່ນ. ກາງຄືນກໍບໍ່ໄດ້ຫຼັບບໍ່ໄດ້ນອນເດ້ ງົວກໍໄດ້. ບໍ່ ບໍ່ໄດ້ມີໃຜນອນເລີຍຕິນາດຽວນີ້? ໂດຍ ບໍ່ມີນອນ. ພໍ່ຕູ້ກໍນອນຢູ່ເບິດແລ້ວ. ໂດຍ. ເຮືອນໝົດແລ້ວ ບໍ່ມີໃຜນອນ. ໄປໆ ຊັ້ນເດີ. ໂດຍ. ເຂົ້າກ່ອນເດີ. ໂດຍ. ຫາເກັບມັນນີ້ແຫຼະເຈົ້ານີ້. ກິນກັບມັນ ຢູ່ກັບມັນ ພີ່ນ້ອງເອີຍເນາະ. ຫາກໍໄດ້ 800,000 ເນາະ ເບິດທັງນີ້ເນາະ. ເບິດນີ້ ເບິດໄປເຄິ່ງໜຶ່ງ ຫາກໍໄດ້ 800,000 ແລ້ວວ່າ. ຄວາມທຸກຄວາມຍາກ ພີ່ນ້ອງເອີຍ ເງິນ 800,000 ເງິນພັນກວ່າບາດເນາະ. ເຮັດນີ້ເບິ່ງແດ່ເນາະ ຖືກຄັກຖືກແດ່ ພີ່ນ້ອງເອີຍ. ສາພີ່ນ້ອງເນາະ ສຳລັບຄລິບນີ້ກໍບ່າວບຸນກໍຊິລ່ຳລາເລີຍເດີຊັ້ນເນາະ. ພໍດີອອກມານາບ່າວໄລ ພີ່ນ້ອງເອີຍເນາະ. ໄຄແດ່ແລ້ວລະ ບໍ່ໄດ້ເຫັນເຈັບປານໃດເລີຍ ນັ່ງ ພີ່ນ້ອງເນາະ. ເຈັບອັນນັ້ນຊື່ໆ ຮອບເດືອນມັນມາເປັນກິ້ວໆຊື່ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ລ່ຳລາແລ້ວ ເຈີກັນໃໝ່. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.